ໃນວັນທີ 23 ກໍລະກົດນີ້, ທ່ານພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ພ້ອມຄະນະ ໄດ້ລົງຢ້ຽມຢາມ ແລະ ເຮັດວຽກຢູ່ເມືອງທົ່ງມີໄຊ ແຂວງໄຊຍະບູລີ. ໂດຍມີທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງ, ມີການນຳຂອງແຂວງ ແລະ ການນຳຂອງເມືອງທົ່ງມີໄຊ ໃຫ້ການຕ້ອນຮັບຢ່າງອົບອຸ່ນ. ການຢ້ຽມຢາມ ແລະ ເຮັດວຽກຢູ່ເມືອງທົ່ງມີໄຊຄັ້ງນີ້, ທີມງານຂອງທ່ານຮອງນາຍົກລັດຖະມົນຕີ ແມ່ນໄດ້ຮັບຟັງການລາຍງານສະພາບການພັດທະນາທີ່ພົ້ນເດັ່ນຂອງເມືອງ ໂດຍສັງເຂບ ຈາກທ່ານພັນເອກ ສົມດີ ໄຊຍະລາດ ກຳມະການພັກແຂວງ, ເລຂາພັກເມືອງທົ່ງມີໄຊ. ຈາກນັ້ນທ່ານຮອງນາຍົກລັດຖະມົນຕີກໍໄດ້ໃຫ້ກຽດໂອ້ລົມຕໍ່ພະນັກງານການນຳຂອງເມືອງ ໂດຍໄດ້ເນັ້ນໜັກໃຫ້ເອົາໃຈໃສ່ຊີ້ນຳວຽກງານກໍ່ສ້າງຮາກຖານການເມືອງໃຫ້ເຖິງຖອງປະຊາຊົນຢ່າງແທ້ຈິງ, ໂດຍສະເພາະແມ່ນບ້ານທີ່ຫຼໍ່ແຫຼມລຽບຊາຍແດນ, ໂດຍນຳເອົາບັນດາມະຕິຕ່າງໆຂອງສູນກາງແຂວງ ແລະ ເມືອງລົງໄປຜັນຂະຫຍາຍ ແລະ ເຊື່ອມຊຶມໃຫ້ປະຊາຊົນຢ່າງທົ່ວເຖິງ, ເຮັດໃຫ້ທ້ອງຖິ່ນຮາກຖານມີຄວາມເຂັ້ມແຂງຮອບດ້ານ, ອຳນວຍຄວາມສະດວກໃຫ້ກຳລັງປະກອບອາວຸດໃນການປະຕິບັດໜ້າທີ່ວຽກງານຢູ່ຊາຍແດນ ໃຫ້ມີຄວາມໜັກແໜ້ນຮອບດ້ານ, ມີປະສິດທິຜົນ, ພ້ອມທັງໃຫ້ການຊ່ວຍເຫຼືອ ແລະ ຝຶກອົບຮົມຫັດແອບດ້ານວິຊາການ, ເຕັກນິກ ໃຫ້ກຳລັງກອງຫຼອນແຕ່ລະບ້ານໃຫ້ມີຄວາມເຂັ້ມແຂງ, ສືບຕໍ່ສຸມໃສ່ຈັດຕັ້ງປະຕິບັດບັນດາມະຕິຕ່າງໆຂອງສູນກາງ, ແຂວງ ແລະ ເມືອງ ໃຫ້ໄດ້ຈັດຕັ້ງປະຕິບັດ ແລະ ໄດ້ຮັບຜົນສຳເລັດ. ໃນນັ້ນສຸມໃສ່ຍູ້ແຮງການຜະລິດຂອງປະຊາຊົນໃຫ້ມີການເຕີບໃຫຍ່ຂະຫຍາຍຕົວ, ກ້າວໄປສູ່ຜະລິດເປັນສິນຄ້າ ເພື່ອລຶບລ້າງຄວາມທຸກຍາກຂອງປະຊາຊົນໃຫ້ໝົດໄປຢ່າງສິ້ນເຊີງ, ສືບຕໍ່ຈັດຕັ້ງ ແລະ ປັບປຸງຕາແສງ ໃຫ້ໄດ້ປະຕິບັດໜ້າທີ່ຮັບໃຊ້ປະຊາຊົນຕາມພາລະບົດບາດ, ສິດ ແລະ ໜ້າທີ່ ໃຫ້ມີປະສິດທິພາບສູງ. ໂອກາດດັ່ງກ່າວ, ທ່ານຮອງນາຍົກພ້ອມຄະນະກໍໄດ້ລົງຢ້ຽມຢາມກອງຮ້ອຍທະຫານຊາຍແດນ 156 ທີ່ປະຈຳການຢູ່ຊາຍແດນເມືອງທົ່ງມີໄຊ, ລົງຢ້ຽມຢາມຄວາມສຸກທຸກຂອງອ້າຍນ້ອງທີ່ເຮັດໜ້າທີ່ຢູ່ຊາຍແດນ, ຢ້ຽມຢາມຕາແສງມີໄຊ, ຕາແສງທົ່ງໃຫຍ່ ແລະ ໄດ້ລົງຢ້ຽມຢາມອ່າງຜະລິດນ້ຳປະປາຢູ່ບ້ານດ່ານຕື່ມອີກ. ໃນຕອນບ່າຍຂອງວັນດຽວກັນ ກໍໄດ້ລົງຢ້ຽມຢາມກອງພັນ 614 ແລະ ໂຮງໝໍຂອງກອງພົນທະຫານຮາບທີ 2.